ໂອເຄ ພີ່ນ້ອງເນາະ ເປີດພາບມາ ຢູ່ທີ່ບ້ານນ້ອງນ້ຳຝົນ ພີ່ນ້ອງເອີຍ ມາອັບເດດບ້ານນ້ອງເພິ່ນ ພີ່ນ້ອງເອີຍ. ແຕ່ວ່າຊ່າງແດງບໍ່ເຫັນນະ ພີ່ນ້ອງນະ ໜ້າຈະເດີນທາງກັບ ເຫຼືອແຕ່ສອງຄົນນີ້ແຫຼະ ພີ່ນ້ອງເນາະ. ບໍ່ຮູ້ວ່າເປັນຊ່າງທີ່ອ້າຍແດງຫາ ຫຼືວ່າແນວໃດ ພີ່ນ້ອງເນາະ ກໍບໍ່ທັນຮູ້. ແຕ່ທີ່ຈິງນີ້ກໍເຫັນພໍ່ເຖົ້າເພິ່ນເຮັດຕະຫຼອດ ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າ ພີ່ນ້ອງເນາະ. ມາ ໄມ້ກໍໜ້າຊິຄົບແລ້ວ ພີ່ນ້ອງເອີຍ. ເຈົ້າສັ່ງເສົາເພີ່ມ ບໍ່ຮູ້ວ່າຊິເຮັດຫຍັງ. ຊິເຮັດຫຍັງນີ້ພໍ່ເຖົ້າ? ຮະ? ເສົາອັນນີ້ ເສົານອກ. ຊິເຮັດເຮືອນຄົວບໍ່? ບໍ່ ເສົານອກເຂົາວ່າ. ເສົາຄືນ້ອງຫານນັ້ນບໍ່? ເອີ ເອີ. ອໍ ໂດຍ. ສາມເສົາກັບອັນນັ້ນ ນອກ ມີແຕ່ເສົານອກ. ໂດຍ ໂດຍ. ມືດພີ່ນ້ອງ ກ້ອງບໍ່ເຈັບຈັ່ງໃດ. ໃກ້ແລ້ວພີ່ນ້ອງເອີຍ ຄວາມຝັນຊິເປັນຈິງແລ້ວພີ່ນ້ອງ ແຕ່ບໍ່ຮູ້ວ່າເຂົາເຈົ້າຊິເຮັດໄດ້ຈັກມື້ພີ່ນ້ອງ. ຂຶ້ນເທິງກັນພີ່ນ້ອງ ວ່າຂຶ້ນໄດ້ຫຼືບໍ່. ເຮືອນນ້ອງສາລີກໍເຫັນເຈົ້າ ເຮືອນນ້ອງນ້ຳຝົນກໍເຫັນເຈົ້າ. ສະບາຍດີເດີ. ໂດຍ ສະບາຍດີ ເຈັບ. ມາເດີ ເຂົາຈ້າງບໍ່ ຫຼືວ່າມາຊ່ອຍ? ຈ້າງຫຼືວ່າມາຊ່ອຍ? ບໍ່ ມາຊ່ອຍ ມາຊ່ອຍ. ໂດຍ. ແຕ່ວ່າຖ້າ ຍັງເຮັດກໍມາຊ່ອຍລາວ. ເອົາ ຕາມທີ່ໄດ້ຍິນຄືວ່າເຂົາເຈົ້າຈ້າງຊ່າງແດງ ຄືວ່າໃຫ້ພວກເຈົ້າມາເຮັດອີກ. ເວົ້າເບິ່ງ. ຈ້າງ ມາຊ່ອຍອ້າຍແດງຊື່ ໆ ມາຊ່ອຍອ້າຍແດງ. ໂດຍ ໂດຍ ໂອເຄ ຊິຖາມພໍ່ເຖົ້າຊັ້ນ ເຈົ້າບາງທີບໍ່ຮູ້. ສະບາຍດີພໍ່ເຖົ້າ. ສະບາຍດີ. ນີ້ ອັນນີ້ ໂອພີນີ້ 20,000 20,000 5,000 ໂອເຄ ມາແຄ່ລາວ. ບໍ່ ເຫັນເຮົາຂ້ອງໃຈຫັ້ນນະ ຕາມທີ່ໄດ້ຍິນກໍຄືເຂົາເຈົ້າຈ້າງຊ່າງແດງແມ່ນບໍ່? ໂດຍ. ແຕ່ວ່າບໍ່ເຫັນຊ່າງແດງ ກໍວ່າເຫັນພໍ່ເຖົ້າຍັງເຮັດຢູ່ນະ. ໂດຍ ໂດຍ ໂດຍ. ເຮົາກໍບໍ່ຮູ້ຈັກສ່ຳໃດສ່ຳໃດຫັ້ນກໍບໍ່ຮູ້ ແຕ່ມັນເພິ່ນບອກເຮົາເຮັດຫັ້ນກໍເຮົາເຮັດ ຄືແນວນັ້ນ. ເລື່ອງລາຄາລາຄົມກໍບໍ່ຮູ້ຈັກເພິ່ນວ່າຈັ່ງໃດ ຈັກເພິ່ນໃຫ້ຈັກບໍ່. ເພິ່ນວ່າຊິຈ້າງບໍ່? ຮະ? ເພິ່ນວ່າຊິຈ້າງ ເຮົາບໍ່ຮູ້ ວ່າຈັ່ງໃດ? ຈັກເພິ່ນຈ້າງຈັກສ່ຳໃດ. ປົກກະຕິກໍພໍ່ເຖົ້າເຮັດແມ່ນບໍ່? ກໍແມ່ນ. ອ້າວ ແຕ່ນັບແຕ່ເບື້ອງຕົ້ນລະພໍ່ເຮັດ. ອໍ ຮອດດຽວນີ້ກໍພໍ່ເຮັດ. ຫັ້ນໄມ້ຕອກມີແຕ່ພໍ່ໝົດເຖາະ. ອ້າວ ຄັນພໍ່ເຮັດແລ້ວຊິຈ້າງຫຍັງຊ່າງແດງຊັ້ນ? ຊ່າງແດງບໍ່ມີຄວາມໝາຍເດ້ຊັ້ນ. ກຳ ເຖິງເລີຍ ບໍ່ເປັນຫຍັງ ບໍ່ເປັນຫຍັງ. ເຊັດໂຕໄດ້. ແຕ່ມັນເຊັດໂຕຫັ້ນກໍ ໂດຍ ໂດຍ. ເອົາເຄືອຫັ້ນກໍຕ້ອງເຮົາເຊັດ ມັນບໍ່ມີໃຜເຊັດ. ໂດຍ ໂດຍ. ມີແຕ່ເອົາ ໃຜເອົາເສື້ອກໍເຊັດໃສ່ໜ້າ. ເຮັດພໍ່ເຖົ້າ ເອົາ ເຮັດ. ສະແດງວ່າອ້າຍແດງເພິ່ນໜ້າຊິຈ້າງຕໍ່ຫັ້ນແຫຼະ ຕາມເບິ່ງນະ ທີ່ບໍ່ເຈັບເຂົ້າໃຈນະ. ແຕ່ພໍ່ເຖົ້າເພິ່ນກໍເຮັດແຕ່ດົນແລ້ວ. ຈະເຮັດເປັນຢູ່ບໍ່? ເປັນ ໄດ້ຄືກັນ. ເຮັດເປັນກະ ນີ້ແຫຼະ ເຮົາປະກອບນີ້ ບໍ່ຫາຊ່າງກໍໄດ້ແຫຼະຊະ. ແຕ່ກໍໄດ້ກໍແລ້ວແຕ່ ມັນຂຶ້ນກັບຜູ້ໃຫຍ່ ແລ້ວກໍທາງນີ້ຊິວ່າຈັ່ງໃດ ທາງບໍ່ເຈັບກໍແນວໃດກໍໄດ້ ຂໍແຕ່ແບບວ່ານ້ອງນ້ຳຝົນໄດ້ເຮືອນ ພີ່ນ້ອງເອີຍ. ແມ່ນ ບໍ່ວ່າກັນ. ໃສ່ກຳລັງເທົ່າ ບໍ່ມີບໍ່ຈັກຕັດອີ່ຫຍັງ? ບໍ່ມີ ມີແຕ່ ເອີ້ນວ່າຫຍັງລະ ຕົວຕັດຫັ້ນນະ? ເອົາເລື່ອຍຕັດຫັ້ນແຫຼະ ຄືແນວນີ້ຫັ້ນແຫຼະ ເອົາເລື່ອຍຕັດ ເຮົາຕັດ ອັນໜຶ່ງສອງມານີ້ພໍ່ຈັບບໍ່ໄດ້ລະ ເຄື່ອງຈັກ ເຮົາບໍ່ລຶງ ຂ້ອຍບໍ່ຕົວະດອກ ຖືກບໍ່ລິງ? ຄັນວ່າຖືກ ເຮົາຕັດຂຶ້ນແບບນີ້ ພໍດີປັບ ພໍໄທ ຈ້ຳສັງກະສີເລີຍບໍ່? ຈ້ຳ. ພໍ່ເຖົ້າເປັນເດ້ ແຕ່ກ່ອນເຄີຍເຮັດບໍ່ພໍ່ເຖົ້າ ເຮືອນ? ເຄີຍ. ແຕ່ກ່ອນນີ້ເດ້. ສອງສາມຫຼັງລະເຮົາເຮັດ. ໂອ້ ເຮືອນເຮົາຢູ່ຕະກີ້ ໃຜລະເຮັດ? ເຮົາເອງລະເຮັດ. ແຕ່ວ່າບໍ່ງາມ. ແຕ່ມັນບໍ່ງາມ ບໍ່ມີເຄື່ອງມື ຄັນວ່າມີເຄື່ອງມືນີ້ງາມ. ບໍ່ລິງກໍມາຊ່ອຍບໍ່? ບໍ່ລິງກໍມາຊ່ອຍຄືກັນບໍ່? ຫຼືວ່າຄືກັນ? ບ່າວຝົນມາແລ້ວບໍ່? ບ່າວຝົນມາບໍ່ແຕ່ເຊົ້າ? ພໍ່ເຖົ້າ ຮະ? ບ່າວຝົນເຫັນບໍ່? ບໍ່. ແຕ່ເຊົ້າບໍ່ທັນມາ? ບ່າວຝົນຫັ້ນບໍ່? ໂດຍ ເພິ່ນມາແລ້ວ ຍັງຫວ່າງໜຶ່ງເພິ່ນມາ. ເພິ່ນເມືອແລ້ວ. ເພິ່ນເມືອ. ບໍ່ເຈີຊ້ຳພີ່ນ້ອງ. ມາກັບທີມງານພີ່ນ້ອງ ບ່າວເມກ ອ້າຍອານົງ ແລ້ວກໍບ່າວຕູນ ມາຈ່າຍໃຫ້ພວກເຮົານີ້ກິນເອັມຮ້ອຍ ຫວ່າງໜຶ່ງ ຜູ້ລະປ໋ອງ. ເພິ່ນຊື້ໃຫ້. ເພິ່ນຊື້ໃຫ້ ເຮົາກິນມີແຮງແລ້ວ ມີແຮງ. ຕອນເຮົາເມື່ອຍລະ ເຮັດເຮືອນຊານນີ້ເມື່ອຍ ເພິ່ນຊື້ໃຫ້ລະ ແທ່ງແດງ ຜູ້ລະປ໋ອງ ຜູ້ລະປ໋ອງເພິ່ນຈ່າຍ. ໃຈດີນະ. ໃຈດີເພິ່ນ. ໂດຍ. ຊ່າງລິງເປັນເດ້ ຊ່າງລິງ ເຄີຍເຮັດກັບໄອ້ແດງເຮືອນນ້ອງສາລີພີ່ນ້ອງ. ເປັນຕັ້ງແຕ່ເຮືອນນ້ອງສາລີ. ເປັນຕັ້ງແຕ່ນັ້ນເລີຍ. ສາວຖ່າຍຄລິບແລ້ວບໍ່? ສາວຖ່າຍຄລິບແລ້ວບໍ່? ນີ້ເພິ່ນວ່າຫັ້ນ ເຂົາຈ້າງຕໍ່ພວກເຮົາເຮັດ ຄັນໄດ້ເປັນຫັ້ນກໍເຮັດ ກະເທີນເຮົາເຮັດແຕ່ທຳອິດ ເຮັດເລີຍ. ທຳອິດນີ້ພໍ່ເພິ່ນມາຊ່ອຍຊື່ໆ ພີ່ນ້ອງ ແຕ່ວ່າ ໃຊ່ ສາກມາ ນັບແຕ່ຍິນເຂົາເຈົ້າ ຫຼືວ່າຜູ້ໃຫຍ່ໃຈບຸນຫັ້ນແຫຼະ ສາກໜຶ່ງມີແໜ່ງໆ ຈ້າງອ້າຍແດງ ອ້າຍແດງແລ້ວກໍຈ້າງຕໍ່ ຫຼືວ່າເຮັດແນວໃດກໍບໍ່ຮູ້ຫັ້ນແຫຼະ ພໍ່ເຖົ້າເພິ່ນວ່າ. ຖ້າເພິ່ນບໍ່ຮູ້ ໃຫ້ເທົ່າໃດກໍເອົາ ໃຫ້ 10,000 ກໍເອົາ ແມ່ນບໍ່ພໍ່ເຖົ້າ? ແຕ່ກໍຢາກໄດ້ຫຼາຍແດ່ແຫຼະ. ລອງເລື່ອຍ. ຈັກມື້ແລ້ວນັບແຕ່ພໍ່ເຖົ້າເຮັດນີ້ ເຮືອນນີ້? ເບິ່ງເຮົາມຸງສອງ ເຮົາຕັດສີ່ ຫ້າ ຫົກ ເຈັດມື້ລະ ເຈັດມື້ລະເຮີ້ຍ ກັບບາກຊອກບາກເສົາ. ນັບແຕ່ເຮົາເລີ່ມເຮັດ ເຈັດມື້ ນັບແຕ່ເລີ່ມເຮັດຮອດມື້ນີ້ເລີຍ. ໂດຍ. ເຈັດມື້. ເຈັດມື້. ເດ້ ຕັດແບບນັ້ນເດ້ ບ່າວລິງຕັດ ພໍ່ເຖົ້າຄືບໍ່ຕັດ ຈັກກໍມີ. ສຸປະວະ. ເກີນອະລ່ອຍ. ກໍຈະເລັດນີ້ ເອົາໄຟມາແຕ່ໃສບໍ່? ເນາະ ຂຶ້ນມາ ໄຟນີ້ເອົາມາ ຕໍ່ມາແຕ່ໃສໄຟນີ້? ມາແຕ່ເຮືອນພໍ່ແລ້ວເຂົາຕໍ່. ຕໍ່ຟຣີບໍ່? ຮະ? ຕໍ່ຟຣີບໍ່? ຄືແນວໃດພໍ່ບໍ່ຮູ້ເດ້. ບໍ່ ເພິ່ນຖາມ ນັບແຕ່ເພິ່ນຖາມມາຖາມນີ້ ແຕ່ຂ້ອຍກໍຊ່ອຍ ບັດມັນຊ່ອຍຫັ້ນ ເພິ່ນນັ້ນກໍຊ່ອຍຂ້ອຍ ຂ້ອຍຊ່ອຍເພິ່ນ. ເພິ່ນວ່າຊິເສຍຄ່າໄຟໃຫ້ບໍ່? ເອີ. ເທົ່າໃດເພິ່ນວ່າເສຍໃຫ້? ເຂົາໄລ່ເປັນເດືອນ ເຂົາໃສ່ຫັ້ນຈັກເດືອນ. ເປັນແນວນັ້ນເຂົາເວົ້າ. ອໍ ຕໍ່ໃຫ້ນ້ອງນ້ຳຝົນເລີຍ. ເອີ ນັ້ນແຫຼະ ເພິ່ນໝູນໃຊ້ໄຟຫັ້ນ ມີແຕ່ເພິ່ນໝົດເສຍ. ໜຶ່ງໄມ້ຕັງເອົາເລີຍ. ພໍ່ເຖົ້າພັດຕັດດ້ວຍເຫຼັກເລື່ອຍ. ໂອເຄ ຄັກຫຼາຍພໍ່ເຖົ້າ ເຕັມ. ໄມ້ມາແຕ່ໃສນີ້? ໄມ້ນີ້ບໍ່? ໂດຍ. ໄມ້ເຂົາຂຸດແຕ່ພູ ເຂົາເລື່ອຍ ເຂົາມາແຕ່ພູ. ໂດຍ. ເລງ ໂອ້ ເປັນເດີ ໂອ້. ບໍ່ມີຕົວເລັກຕົວເລີ ເອີ ສັກ. ແປດ ຮຽບຮ້ອຍແລ້ວ. ຊື້ເອົາບໍ່ ອັນນັ້ນ ເສົານີ້ພໍ່ ເສົາໂຕຢູ່ລຸ່ມ? ຮະ? ຊື້ເອົາບໍ່? ເສົານີ້ບໍ່? ໂດຍ. ເຂົາຊື້ ເທົ່າໃດເສົາໜຶ່ງ? ເສົາໜຶ່ງ 500,000. ເສົາໜຶ່ງ 500,000. ເອີ ພວກນີ້ກໍ 500,000 ຄືກັນ ເຂົາຊື້. ເສົາໜຶ່ງ 500,000 ພີ່ນ້ອງ. ຈ້ຳສັງກະສີເດ້ພຸ້ນ. ເຮັດຕໍ່ໆ ລຽງມາແຕ່ວ່າຕໍ່ໆ ເຮັດຕໍ່ໆ ເຮັດຕໍ່ໆ ມັນກໍເສັກເຮັດຕໍ່ໆ ເສັ້ນນອນເລີຍ. ເຍອະ ຈ້ຳກັນນະ. ຢາສູບໃສ່ ສ່ຳກັນເລີຍ. ອັນນີ້ຕິ ເຈັບ ອໍ ຂຶ້ນມານີ້ນະ ມີແນວຊິຖາມ ບ່າວຕູນ. ເອົາຂຶ້ນທາງນີ້ ຫາບໍ່ຖືກບໍ່? ອ້າວ ເຢັນເດີຊ່າງເດີ. ໃຫ້ມັນໃຫຍ່ອີກ ບໍ່ເສຍຫາຍຫຍັງດອກ. ຖືກ ບໍ່ໄດ້ ທາງໃນມັນໜ້ອຍນະ. ຈະໄດ້ແດງໄລ່ອອກເດ້. ຢ່າເດີ ສິດເອກເດ້ນີ້ ສິດເອກ. ສິດເອກໄອ້ແດງນີ້. ສະບາຍດີເດີ. ໂດຍ. ປະມານນີ້ຄັບພີ່ນ້ອງເອີຍ ບໍ່ແລ້ວງ່າຍ ແຕ່ທາງພໍ່ເພິ່ນກໍອາຍຸຫຼາຍເດ້ ມັນກໍເລີຍຢາກຊ້າແດ່ພີ່ນ້ອງເອີຍ. ແຕ່ຖາມວ່າພໍ່ເຖົ້າເພິ່ນເຮັດເປັນບໍ່? ເປັນ. ແຕ່ວ່າມັນກະຄືຮູ້ຫັ້ນແຫຼະ ອາຍຸຫຼາຍແລ້ວ ອາຍຸສ່ຳນີ້ກະຢາກໃຫ້ພັກຜ່ອນຫັ້ນແຫຼະ ແຕ່ວ່າພໍ່ເພິ່ນຊ່ອຍແດ່ ວ່າກັນ. ໄມ້ອັນນີ້ກະເປັນໄມ້ຂັດ ໄມ້ຫຍັງລະກະ ຄືພໍ່ເຖົ້າເຮັດງາມກວ່າອີກນີ້ ເລື່ອຍໆມືນີ້ ກັບບ່າວເລງນີ້ ຕັດໄປຕັດມາ ຕັດໄປຕັດມາ ນີ້ ປະສົບການ ປະສົບການສຳຄັນທີ່ສຸດ ພີ່ນ້ອງເອີຍ. ປະມານນີ້ແຫຼະພີ່ນ້ອງເອີຍ ຈັກຊິອັບເດດ ເພາະວ່ານ້ອງນ້ຳຝົນເພິ່ນກໍບໍ່ຢູ່ພີ່ນ້ອງເອີຍ. ແຕ່ວ່າບ່າວເຈັບກໍຊິຈົບຄລິບກ່ອນພີ່ນ້ອງເນາະ ຊິເດີນທາງຕໍ່ພີ່ນ້ອງເນາະ. ເຈີກັນພີ່ນ້ອງຄລິບໜ້າພີ່ນ້ອງເນາະ. ຈັ່ງໃດກໍຂອບອົກຂອບໃຈ ຂອບຄຸນຂອບຄຸນທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈຕະຫຼອດມາພີ່ນ້ອງເນາະ. ເຈີກັນຄລິບໜ້າ ສຳລັບຄລິບນີ້ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ຂໍອະນຸຍາດເດີນທາງຕໍ່ພີ່ນ້ອງເນາະ. ປະມານນີ້ແຫຼະພີ່ນ້ອງນະ ບໍ່ຮູ້ວ່າຊິຖ່າຍຫຍັງ ຈັກຊິເວົ້າຊິວ່າຫຍັງພີ່ນ້ອງເອີຍ. ຖ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພພີ່ນ້ອງເອີຍ. ໄປ ບາຍບາຍພີ່ນ້ອງ.